ກ່ຽວກັບການແບ່ງເຂດເນາະ ການປູກຕົ້ນໄມ້ອຸດສາຫະກຳ ຫຼືວ່າພືດລົ້ມລຸກນີ້ ເຮົາໄດ້ອີງໃສ່ດຳລັດ ຫຼື ກົດໝາຍຂອງກະຊວງກະສິກຳວາງອອກເນາະ ໃນໄລຍະ 10 ປີເບື້ອງຫຼັງຫັ້ນເນາະ ເຊັ່ນຕົ້ນວ່ານີ້ 25 ເປີເຊັນລົງມານີ້ ເຮົາຈະປູກປະເພດພືດລົ້ມລຸກເນາະ ເປັນຕົ້ນແມ່ນສາລີບໍ ຖົ່ວບໍ ມັນຕົ້ນເນາະ ແຕ່ກາຍ 25 ອົງສາຂຶ້ນໄປຫັ້ນ ຈະເປັນການປູກຢາງພາລາເນາະ ເຮົາຈະກຳນົດແຈ້ງຕົວນັ້ນໃນການປູກຢາງພາລາເນາະ. ກ່ຽວກັບເນື້ອທີ່ປູກຢາງພາລາເນາະ ຄືປັດຈຸບັນນີ້ນີ້ ແຂວງບໍ່ແກ້ວເຮົາກໍມີຢູ່ປະມານ 22,000 ເຮັກຕາແລ້ວເນາະ ແຕ່ໃນຕໍ່ໜ້ານີ້ ສຳລັບເນື້ອທີ່ປູກຢາງພາລານີ້ກໍ ປັດຈຸບັນນີ້ກໍເຫັນວ່າຍັງມີຈຳກັດເນາະ ມີຈຳກັດ. ປັດຈຸບັນນີ້ທາງແຂວງກໍຍັງພິຈາລະນາຄືນຕື່ມວ່າມີບ່ອນໃດຈະຂະຫຍາຍໂຕເນາະ ອາດຈະປະມານ 7,000 8,000 ເຮັກຕາບໍ ຊິໃນຕໍ່ໜ້າຫັ້ນນະເນາະ ຈະພິຈາລະນາຕື່ມວ່າເທົ່າໃດອັນນີ້. ກ່ຽວກັບການປູກຢາງພາລາ 22,000 ເຮັກຕາໄລຍະຜ່ານມາຫັ້ນເນາະ ຂະບວນການຕັດສິນໃຈກໍແມ່ນຂຶ້ນກັບພະແນກກະສິກຳເປັນຜູ້ໃຫ້ຂໍ້ມູນເນາະ ກ່ຽວກັບການລົງທຶນຂອງບໍລິສັດ ແຕ່ໃນແຕ່ລະເມືອງຫັ້ນ ແມ່ນພະແນກກະສິກຳຫັ້ນເປັນຜູ້ໃຫ້ຂໍ້ມູນວ່າແຕ່ລະເມືອງມີເນື້ອທີ່ຫຼາຍໜ້ອຍສ່ຳໃດຫັ້ນເນາະ. ທີ່ຈິງນີ້ການເພີ່ມເນາະ ເນື້ອທີ່ການປູກຢາງພາລາຫັ້ນ ແມ່ນເຮົາອີງໃສ່ບົດວິພາກເຕັກນິກເນາະ ການຂໍລົງທຶນຂອງບໍລິສັດຈີນ ວ່າປີນີ້ເຈົ້າຈະໃຫ້ເຈົ້າຈັກເຮັກຕາ ຈັກເຮັກຕາ ອີງໃສ່ບົດວິພາກເສດຖະກິດເຕັກນິກຂອງບໍລິສັດ. ຂະບວນການຕັດສິນການປູກຢາງພາລາເນາະ ເຮົາຈະແບ່ງແຕ່ລະໂຊນເນາະ ຂອງແຕ່ລະເມືອງຫັ້ນ ໃຫ້ກັບບໍລິສັດວ່າ ປີນີ້ເຈົ້າຕ້ອງເຮັດຢູ່ນີ້ກ່ອນ ເທົ່ານີ້ເຮັກຕາ ປີນັ້ນເຈົ້າຈະເຮັດຢູ່ບໍ່ເຂດນີ້ເນາະ ອີງໃສ່ການຕັດສິນໃຈຂອງພະແນກກະສິກຳເມືອງຂອງແຂວງເຮົາເປັນຜູ້ວາງໃຫ້ທາງບໍລິສັດວ່າຈະປູກຢູ່ເຂດໃດເນາະ. ກ່ຽວກັບການປູກຢາງພາລາຢູ່ແຂວງບໍ່ແກ້ວນີ້ ເຮົາຈະໃຊ້ສູດ 2+3 ເນາະ 2+3 ປະຊາຊົນນັ້ນຈະເປັນດິນເນາະ ແລ້ວກະແຮງງານ, ບໍລິສັດຈະເປັນທຶນ ແລ້ວກະເຕັກນິກ ແລ້ວກະຕະຫຼາດເນາະ. ເອົາໂຕນີ້ນີ້ເປັນຫຼັກໃນການປູກຢາງພາລາ. ນອກຈາກໃຊ້ສູດ 2+3 ແລ້ວຫັ້ນນະ ປະຊາຊົນປູກເອງໃນ 22,000 ເຮັກຕາ ມີ 8,000 ເຮັກຕາ ທີ່ປະຊາຊົນປູກເອງວ່າຊັ້ນຊະເນາະ.